ວິນຍານຮູ້ອາລົມໃດ ເວທະນາກໍໄປສະເຫວີຍອາລົມນັ້ນ, ສັນຍາກໍໄປຈື່ອາລົມນັ້ນ, ສັງຂານກໍໄປປຸງແຕ່ງອາລົມນັ້ນ. ນ້ອມນະມັດສະການພະອາຈານ ແລະ ພະສົງທຸກຮູບ. ຂ້ານ້ອຍຂໍໂອກາດຖາມ, ວິນຍານຢ່າງລົງສູ່ຄັນມານດາ, ນາມຮູບເກີດພ້ອມກັນບໍ່ຂ້ານ້ອຍ? ຖ້າເກີດພ້ອມກັນ, ເວທະນາສະເຫວີຍອາລົມໃດ? ຕອນຢູ່ໃນຄັນມານດາ, ສັນຍາໄປຈຳຫຍັງ? ສັງຂານໃນຄັນມານດາປຸງແຕ່ງແນວໃດຂ້ານ້ອຍ? ສາທຸ. ເພິ່ນຖາມວ່າຕອນທີ່ວິນຍານມາຢ່າງລົງສູ່ຄັນມານດາເນາະ, ນາມຮູບເກີດພ້ອມກັນບໍ່? ຂໍໃຫ້ພວກເຮົາເຂົ້າໃຈແບບນີ້ວ່າ ນາມມະທຳສີ່ຢ່າງເກີດຮ່ວມກັນແນ່ນອນ, ບໍ່ເກີດແຍກກັນນະ. ນາມມະຂັນສີ່ຄືຫຍັງ? ເວທະນາ, ສັນຍາ, ສັງຂານ ແລະ ວິນຍານເກີດພ້ອມກັນແນ່ນອນ. ທີນີ້ໃນສະເພາະປັນຈະໂວກາລະພູມ, ພູມທີ່ມີຂັນຫ້າ, ຫາກເປັນພູມທີ່ມີຂັນຫ້າ, ຮູບປະທຳ ຄືຫະທະຍະວັດຖຸ ເຮົາເອີ້ນຫົວໃຈນີ້ ກໍຕ້ອງເກີດຂຶ້ນມາຮອງຮັບປະຕິສົນທິວິນຍານນຳ. ສະນັ້ນ ຂັນຫ້າເກີດພ້ອມກັນແນ່ນອນ. ໂດຍທີ່ສຸດແມ້ແຕ່ຕອນນີ້ແຫຼະ, ຕອນທີ່ພວກເຮົາກຳລັງເບິ່ງຈໍຢູ່ນີ້, ຖາມວ່າຕອນທີ່ເບິ່ງຈໍນີ້ນະ ແມ່ນຫຍັງເຫັນ? ຄົນທີ່ເຂົ້າໃຈທຳມະຈະບອກວ່າວິນຍານເຫັນ. ໃນຂະນະທີ່ເຫັນ ສະເຫວີຍຄວາມເປັນກາງໆ ເອີ້ນວ່າເວທະນາ. ໃນຂະນະທີ່ເຫັນໄປຈື່ສີ ເອີ້ນວ່າສັນຍາ. ໃນຂະນະທີ່ເຫັນມີການຈົງໃຈ ມີການກະທົບ ເອີ້ນວ່າສັງຂານ. ສະນັ້ນຂັນສີ່ນີ້ເກີດຂຶ້ນ. ຖາມວ່າເກີດຂຶ້ນຕັ້ງອາໄສຫຍັງ? ຕັ້ງອາໄສຈັກຂຸປະສາດ. ຈັກຂຸປະສາດນີ້ເປັນຮູບ, ເວທະນາ, ສັນຍາ, ສັງຂານ, ວິນຍານ ແລະ ຮູບ ເກີດຂຶ້ນພ້ອມກັນ. ເກີດແລ້ວກໍແຕກດັບ, ເກີດອີກ ແຕກດັບ, ເກີດອີກ ແຕກດັບ, ເກີດອີກ ແຕກດັບ ຢູ່ແບບນີ້ເລື້ອຍໄປ, ບໍ່ມີເວລາຢຸດເລີຍ. ເພາະສະນັ້ນ ຂັນຫ້າເກີດພ້ອມກັນ ດັບພ້ອມກັນ ໃນພົບພູມທີ່ມີຂັນຫ້າ. ແຕ່ບາງພົບພູມ ໃນຈະຕຸໂວກາລະພົບ, ໃນພົບທີ່ບໍ່ມີຮູບ, ເຮົາເອີ້ນວ່າ ອາກາສານັນຈາ ວິນຍານັນຈາ ອາກິນຈັນຍາ ເນວະສັນຍານາສັນຍາຈະຕະນະ ອະຮູບພູມສີ່ນີ້ ເຂົາຈະມີແຕ່ເວທະນາ, ສັນຍາ, ສັງຂານ ແລະ ວິນຍານ ບໍ່ມີຮູບ. ຕອນນັ້ນຂັນສີ່ກໍເກີດຂຶ້ນພ້ອມກັນ ດັບໄປພ້ອມກັນ. ຖາມວ່າໃນຂະນະທີ່ຈິດຢ່າງລົງສູ່ຄັນມານດານັ້ນ, ສັນຍາໄປຈື່ຫຍັງ? ເວທະນາສະເຫວີຍອີ່ຫຍັງ? ສັງຂານປຸງແຕ່ງອີ່ຫຍັງ? ເອົາສະເພາະປະຕິສົນທິຈິດດວງແລກນີ້ນະ, ປະຕິສົນທິຈິດດວງແລກນີ້ ເຂົາຈະມີອາລົມທີ່ເປັນອະດີດ. ຕອນໃກ້ຕາຍໃນພົບກ່ອນໜ້ານີ້ ມີອາລົມໃດ? ວິນຍານໄປຮູ້ອາລົມໃດ? ເວທະນາໄປສະເຫວີຍອາລົມນັ້ນ, ສັນຍາໄປຈື່ອາລົມນັ້ນ, ສັງຂານໄປປຸງແຕ່ງອາລົມນັ້ນນະ. ເພາະວ່າເຂົາຕ້ອງຮູ້ອາລົມແບບດຽວກັນເນາະ, ຕ່າງແຕ່ວ່າເຮັດໜ້າທີ່ຕ່າງກັນ. ຢ່າງເຊັ່ນຕອນເຮົາເຫັນນີ້ນະ, ວິນຍານກໍເຂົ້າໄປເຫັນ, ເວທະນາໄປສະເຫວີຍ, ສັງຂານໄປປຸງແຕ່ງ, ສັນຍາໄປຈື່ຈຳ. ຂັນສີ່ນີ້ຮູ້ອາລົມດຽວກັນ, ແຕ່ເຮັດໜ້າທີ່ຕ່າງກັນເນາະ, ເຮັດໜ້າທີ່ຕ່າງກັນ. ຕອນຢູ່ໃນທ້ອງແມ່ຄືກັນ, ຫາກວິນຍານໄປຮູ້ອາລົມໃດ, ເວທະນາມັນກໍສະເຫວີຍອາລົມນັ້ນ, ສັນຍາກໍໄປຈື່ອາລົມນັ້ນ, ສັງຂານກໍໄປປຸງແຕ່ງອາລົມນັ້ນ, ປຸງແຕ່ງສຳປະຍຸດຕະທຳໃນການເຂົ້າໄປເຮັດກິດໃນອາລົມນັ້ນໆເນາະ. ຖາມວ່າ ອ້າວ ອາຈານ, ເດັກນ້ອຍເກີດໃນທ້ອງແມ່ນີ້ ມັນມີຕາແລ້ວບໍ? ມີຫູແລ້ວບໍ? ມີດັງແລ້ວບໍ? ມີລີ້ນແລ້ວບໍ? ຕອບວ່າບໍ່ມີ, ບໍ່ທັນມີນະ, ຍັງບໍ່ທັນມີ. ແຕ່ຖາມວ່າມີກາຍບໍ? ມີກາຍ. ຮູບທຳທີ່ເກີດຂຶ້ນມາຄັ້ງແລກເອີ້ນວ່າກາຍເຂົາ, ມີກາຍເນາະ. ມີໃຈບໍ? ມີໃຈ. ສະແດງວ່າກາຍກັບໃຈນີ້ນະ, ທະວານທັງສອງນີ້ມັນມີຢູ່. ແຕ່ທີ່ນີ້ກາຍເຂົາມັນຍັງບໍ່ໄດ້ໄປກະທົບອີ່ຫຍັງດອກ. ເພາະວ່າຢູ່ຂ້າງໃນທ້ອງຂອງແມ່ເກີດຂຶ້ນມາຄັ້ງແລກນີ້ ມັນເປັນເໝືອນກັບຢາດນ້ຳມັນໃສໆນ້ອຍໆ ເຊິ່ງບໍ່ໄດ້ກະທົບກັບອີ່ຫຍັງ. ສະນັ້ນສິ່ງທີ່ເຂົາໄປກະທົບແມ່ນຫຍັງລະ? ກະທຳມາລົມ. ທຳມາລົມມັນຄືອີ່ຫຍັງແດ່? ເຮົາຮູ້ບໍ່ໄດ້ວ່າມັນຄືອີ່ຫຍັງເນາະ. ຢ່າງໜ້ອຍເບື້ອງຕົ້ນນີ້ນະ ມັນໄປຍິນດີໃນການເກີດ. ຕອນທີ່ມັນໄປຍິນດີໃນການເກີດນັ້ນນະ ແມ່ນຫຍັງໄປຮູ້? ວິນຍານ. ແມ່ນຫຍັງໄປຈື່? ສັນຍາ. ແມ່ນຫຍັງໄປສະເຫວີຍ? ເວທະນາ. ແມ່ນຫຍັງເປັນໂຕໄປຍິນດີ? ຕັນຫາ. ຕັນຫານັ້ນກໍເປັນສັງຂານ. ເປັນຫຍັງຈັ່ງຍິນດີ? ມີຜັດສະໄປກະທົບ, ມີເຈດຕະນາໄປຈົງໃຈ, ມີວິຕົກຍົກຂຶ້ນສູ່ອາລົມ, ມີວິຈານຕາມເຂົ້າເຄິ່ງອາລົມ. ທຳມະຊາດທັງໝົດເກີດຂຶ້ນພ້ອມກັນເປັນໄປ, ເກີດຂຶ້ນພ້ອມກັນເປັນໄປນະ. ໜ້າຈະພໍເຂົ້າໃຈເນາະ. ສະນັ້ນເນາະ, ວິນຍານຮູ້ອາລົມໃດ, ເວທະນາກໍໄປສະເຫວີຍອາລົມນັ້ນ, ສັນຍາກໍໄປຈື່ອາລົມນັ້ນ, ສັງຂານກໍໄປປຸງແຕ່ງອາລົມນັ້ນ.